ເອົາ ໂຮຍລົງໄປນ້ອງມະລິ. ປາດໂທ້ເນາະ ຄັ້ງແລກພີ່ນ້ອງເອີຍ ທີ່ເຫັນນ້ອງມະລິເພິ່ນຕຳຢານາງຊິແກງໜໍ່ໄມ້ສູ່ກິນ. ມັນແມ່ນຢູ່ບໍ່ເຮີ້ຍ ຢານາງນີ້ ຂອງເຈົ້າເບິດບໍ່ນີ້? ຮະ? ບໍ່ ເປັນຂອງບ່າວງອນ. ເພິ່ນຊື້ເຮືອນເກົ່າເຂົາມ້າງຢູ່ຫັ້ນ. ມ້າງມາແລ້ວມາຝາກຢູ່ນີ້. ມື້ຊິຂົນຫຼີກັບນ້ອງມະລິ ຫາໝູ່ມາຫຼາຍໆໂລດ. ມີຈັກຄົນໝູ່ນະ? ມີບໍ່ຫຼາຍປານໃດ ມີແຕ່ຜູ້ຍິງ. ເອີ ຮອດດົມມາແລ້ວ ຜູ້ຍິງກໍຂົນເຄື່ອງໄດ້ຢູ່. ວ້າວ ປະຕູ ຄືກັນແທ້ນີ້. ໂອ້ຍ. ສູນເດຫັ້ນວ່າຊັ້ນເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນມາກະຢູ່ໃນລົດ ໃນຖະໜົນຫົນທາງພີ້ເດີ ພີ່ນ້ອງເດີ. ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ. ຂອບມຸກຂອບໃຈ FC ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ຂອບໃຈຫຼາຍໆ ທຸກເມັ້ນທຸກກຳລັງແຮງໃຈ. ຕອນນີ້ກໍກຳລັງຊິເດີນທາງໄປຫາທາງນ້ອງມະລິພີ່ນ້ອງເນາະ. ກໍຖືວ່າເປັນເທື່ອແລກ ມື້ແລກທີ່ໄດ້ລົງໄປຮອດບ່ອນຮອດທີ່ພຸ້ນແຫຼະ ບ່ອນນ້ອງມະລິເຄີຍຢູ່ ເຄີຍເຊົ່າບ່ອນເກົ່າບ່ອນເດີມກັບພໍ່ຕູ້ພຸ້ນແຫຼະວ່າຊັ້ນ. ມີແຕ່ທາງເຂົາບໍ່ແສນໄປ. ມື້ນີ້ດຽວຊິໄປຢ້ຽມຢາມຖາມຂ່າວ ໄປເຢືອນທາງນັ້ນກ່ອນພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງເນາະ ໄດ້ຍິນແຕ່ວ່ານ້ອງມະລິເພິ່ນວ່າ ໂອ້ຍ ພໍ່ຕູ້ເພິ່ນນະນັກສະສົມເຄື່ອງວ່າຊັ້ນ. ຖ້າແກ່ກໍເປັນ ໂອ້ຍ ບໍ່ແມ່ນຂອງນ້ອຍໆນະເນາະ. ບ່າວແສນວ່າ ອັນດັບລົດສາມຄັນ ສາມສີ່ຮອບພຸ້ນແຫຼະຊິເບິດ ບ່າວແສນວ່າ. ປາດໂທ້ ວ່າໄປ ລົງໄປເບິ່ງກ່ອນ ກໍມານຳກັນສາມຄົນນັ້ນແຫຼະມື້ນີ້ເນາະ. ເອົາໆ ສະບາຍດີເນາະ. ໂດຍ ສະບາຍດີ. ກະຄືວ່າແຫຼະ ນ້ອງເອີຍເນາະ ກະບໍ່ເຄີຍລົງໄປ. ໄປຊະພີ່ນ້ອງເນາະ. ຈັ່ງໃດກະພຸ້ນແຫຼະ ຕິດຕາມຮັບຊົມ ເບິ່ງເຮືອນນ້ອງມະລິເພິ່ນພີ່ນ້ອງເອີຍ. ເປັນຈັ່ງໃດກະໄດ້ ບ່າວຕ້າກະເຄີຍພຸ້ນແຫຼະ ລົງໄປແຕ່ບ່ອນທີ່ ບ່ອນທາງ ເຮືອນຫຼັງເກົ່າ ເອີຍ ເຮືອນຫຼັງໃໝ່ນ້ອງມະລິພີ່ນ້ອງເນາະ. ສ່ວນຫຼັງໃໝ່ຍັງບໍ່ເຄີຍ. ແລ້ວກະມື້ນັ້ນກະທາງນາຍບ້ານເພິ່ນເນາະ ເພິ່ນກໍໄດ້ບອກນ້ອງມະລິ ແລ້ວກະ FC ເພິ່ນກໍວ່າ ໂອ້ຍ ມັນປານນັ້ນພຸ້ນບໍ່ ຫຼືວ່າຈັ່ງໃດ. ຄືຄວາມໝາຍຂອງນາຍບ້ານເພິ່ນກໍ ຖ້າວ່າເຮົາຊິລົງໄປຢູ່ຫັ້ນຈິງຈັງອີ່ຫຼີ ກໍແມ່ນໃຫ້ເຮັດໃບຍົກຍ້າຍຫັ້ນນະພີ່ນ້ອງເນາະ. ແລ້ວກະເປັນຫຍັງຄືວ່ານ້ອງມະລິບໍ່ສາມາດຢູ່ໄດ້ແລ້ວນະ ກໍຄືຜູ້ບ້ານເພິ່ນກໍບອກທາງນ້ອງມະລິວ່າ ເອີເນາະ ເພິ່ນກໍບໍ່ຢາກໃຫ້ມາຢູ່ມາເຊົາເຮືອນນ້ອງໝວຍປານໃດ ຖ້າວ່າຊິມາຢູ່ເປັນຫຼັກເປັນແຫຼ່ງອີ່ຫຼີກໍໃຫ້ເຮັດ ຖ້າໃຫ້ເຮັດອັນມາຍົກຍ້າຍຊີ້ນະ. ເພິ່ນກໍບໍ່ໄດ້ວ່າແບບ ໂອ້ ບັງຄັບຫຍັງຂະໜາດນັ້ນດອກ. ແຕ່ວ່າ ເອົ້າ ເລື່ອງນີ້ທາງພໍ່ຕູ້ເພິ່ນໜ້າຊິເຄຍແລ້ວລະພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ໄປຫານ້ອງມະລິເພິ່ນກັນເລີຍບາດນີ້ພີ່ນ້ອງ. ເອົາ ໂຫຍລົງໄປນ້ອງມະລິ. ປາດໂທ້ເນາະ ຄັ້ງແລກພີ່ນ້ອງເອີຍ ທີ່ເຫັນນ້ອງມະລິເພິ່ນຕຳຢານາງຊິແກງໜໍ່ໄມ້ສູ່ກິນ. ມັນແມ່ນຢູ່ບໍ່ເຮີ້ຍ ຢານາງນີ້? ຮະ ໃບບັກໝີ່ຕິ? ເຫັນຄົກນ້ອງເພິ່ນງາມພີ່ນ້ອງເອີຍເນາະ. ປໍ ໄດ້ມາແຕ່ໃສນ້ອງນີ້? ເຂົາຖາມວ່າຊື້ມາແຕ່ກຸງເທບ. ໂອ້ ຊື້ມາແຕ່ກຸງເທບ. ໂອ້ ໂອ້ຍເນາະ. ເອົາ ວ່າແລ້ວກະເນາະ ສະບາຍດີກ່ອນສອງສາວ. ເອົາໄມ້ເດ້ເນາະ. ເອົາ ສະບາຍດີ ມ່ວນບໍ່ຫວຽດ ນ້ອງແວວຕາ. ເອົາ ສະບາຍດີສະຕຸ. ຂໍເດີ ຂໍເດີ ມາຜູ້ດຽວກໍຊິຂໍລາວວ່າ ເມືອແມ່ລາວວ່າ ບໍ່ກ້າເອົາດອກກູ ເຫັນມັນຄັກຊິດອກ ກໍເຫັນເຂົາເຈົ້າເອົາຫີນ ແລ້ວກໍມາຂວັດເອົາໄດ້ເນາະ. ເອີ ຢ້ານວ່າແບບປັ້ນປູນຂຶ້ນມາເລີຍ ບໍ່ແມ່ນເດ້ເນາະ. ເພິ່ນຢູ່ເມືອງໄທ ບັດມາຢາມ ເພິ່ນ ກໍເລີຍເອົາອັນນີ້ມາໃຫ້. ໂດຍ ຍັງວ່າ ໂອ້ຍ ວ່າ ເອີ ຮັກສາ ບັດເຂົ້າມາແລ້ວລົດ ມັນກໍບໍ່ໄດ້ຫອມປານໃດ ມັນຍາວໆໄປພຸ້ນ. ແທ້ຈິງແລ້ວນ້ອງມະລິເພິ່ນເປັນເຈົ້າຂອງທະນາຄານ ເປັນເຈົ້າຂອງອາພາດເມັນຢູ່ນີ້. ເອີ ໂອ້ຍ ນ້ອງມະລິຕົວະ. ເອີ ແມ່ນບໍ່? ເອົາ ຢ້ານວ່າຄືອັນຊີຣີຫັ້ນນະ ແທ້ຈິງແລ້ວເປັນລູກຄຸນໜູຢູ່ນີ້. ເອີ ອໍ ໂທ້ ຕູ້ ຈັກປີແລ້ວຕູ້? ຂ້ອຍບໍ່? ເອີ 70 ປາຍ. 70 ປາຍ. ກົວຮອດມອດເນາະ ກິນຮອດແກ່ນໄມ້. ປານນັ້ນວ່າບໍ່ມີແຮງຫຍ້ຳເຂົ້າໝາກ ຫຍ້ຳເຂົ້ານູ່ນນີ້ນັ້ນ ບັດແກ່ນໄມ້ແຂງ ແຂງກິນໄດ້ເສີຍ. ເຈົ້າ ເຈົ້າ. ໂອ້ ຕະ ຂໍອະນຸຍາດເດີເນາະ ເບິ່ງແດ່ພີ່ນ້ອງເອີຍ ກະຕ່າໝາກເພິ່ນ. ໂອ້ ຕະ ໄດ້ຢູ່ 2 ໂລ. ມື້ໜຶ່ງຈັກຄຳຕູ້ ກິນນັບຢູ່ບໍ່? ບາງເທື່ອກໍຫ້າຫົກຄຳ ບາງເທື່ອກໍເຈັດ. ລຸ້ນດຽວພຸ້ນແຫຼະ ກັບແມ່ຕູ້ໃນເຮືອນເນາະ. ເອົາ ສະບາຍດີນ້ອງແວວຕາ. ເອີ ໄດ້ຢູ່ ຊິໄລ່ກໍຢ່າມັນດອກ. ເປັນຈັ່ງໃດມາຫານ້ອງມະລິຄັ້ງແລກ? ໂດຍ ກະໄດ້ຮູ້ໄດ້ເຫັນເນາະວ່ານ້ອງມະລິເພິ່ນເປັນຈັ່ງໃດເນາະ. ເຄີຍເຫັນຈັກເທື່ອ? ເຄີຍເຫັນ. ຊວນນ້ອງເພິ່ນເມືອດຳນາຊ່ອຍເດີປີ. ບໍ່ເປັນ ບໍ່ເຄີຍດຳເດ້ເນາະ. ບໍ່ເຄີຍ. ແມ່ນ ກະຄືເວົ້າແລ້ວ ບ່າວຕ້າກະຫາກລັງເຂົ້າມາເຢືອນເທື່ອແລກຄືກັນໄດ໋ພີ່ນ້ອງເນາະ. ເຂົ້າມານີ້ຮະ ໄດ້ຍິນແຕ່ບ່າວແສນແລ້ວເນາະວ່າ ການທີ່ທາງເກົ່າພໍ່ນ້ອງມະລິ ຫຼືວ່າພໍ່ຕູ້ນ້ອງມະລິກໍຢູ່ໃກ້ກັບຕຶກອັນນີ້ແຫຼະວ່າຊັ້ນ. ເພິ່ນເອີ້ນທະນາຄານບໍ່? ທະນາຄານ. ເອີ ເປັດໄກ່ຫຼາຍຄືພໍ່ຕູ້ວ່າອີ່ຫຼີນີ້ເນາະ. ເອີ ລ້ຽງໄວ້ຫຼາຍໂລດ ບາງທີຢາກມາຂໍຕົ້ມເດ້ ຢາກມາຂໍຕົ້ມຂໍແກງ. ບໍ່ຍາກດອກ. ບ່າວແສນຖາມຮຽບຮ້ອຍຕິ ອັນຈັ່ງໃດ ເລື່ອງອັນໄປຢູ່ນະ? ບໍ່ ຍັງບໍ່ໄດ້ໃຫ້ຄຳຕອບບໍ່? ລາວບໍ່ໄດ້ຖາມ ບໍ່ ຄືບໍ່ໄດ້ເວົ້າ. ເອີ ເອົ້າ ອັນບັດອັນໃບຍົກຍ້າຍເດ້ ສະຫຼຸບບໍ່ໄດ້ເຮັດບໍ່ບັດ? ເອີ ອັນນັ້ນບໍ່ຍາກດອກ. ບໍ່ຍາກເນາະ. ເຮົາ ເພາະວ່າດຽວນີ້ອັນ ຄືອັນບ່າວຕ້າຮູ້ຈັກແຫຼະ ເຮືອນຊານມັນ ເຮົາກໍລອຍໄປນອນ ໄປອົດເຄື່ອງປູກເຄື່ອງຫຍັງນັ້ນນະ. ຄືມື້ນັ້ນນະ ກໍບໍ່ແມ່ນວ່າເພິ່ນຮ້າຍໃດ ກໍຄືນ້ອງມະລິລາວສອນສູ່ຟັງແຫຼະ ຄືນ້ອງມະລິບັດໄປຢູ່ເຮືອນແມ່ນ້ອງໝວຍເດ້ເນາະ ເພິ່ນກໍເລີຍເວົ້າວ່າບໍ່ໃຫ້ຢູ່ເນາະ. ຖ້າວ່າຢູ່ເຮືອນຢູ່ຊານເຈົ້າຂອງອາດຈະຢູ່ໄດ້ເນາະ ອາດຊິເປັນ ອ້າວ ມັນບໍ່ທັນໄດ້ພ້ອມເດ້ ໄຟກໍບໍ່ມີ ກໍນ້ຳກໍບໍ່ມີ ເຮົາກໍລອຍໄປນອນ ແລ້ວກໍໄປເຂົ້າຫ້ອງນ້ຳ ນອນກໍໄດ້ແຕ່ສາມ ຫຼານເພິ່ນໜີກັບເອື້ອຍເພິ່ນໜີ ມັນໄປຢູ່ຫັ້ນໄດ໋ ໄປນອນຫັ້ນ. ເອີ ແຕ່ງຂັນຫ້າຂັນຫຍັງ. ໂອ້ ແຕ່ງຂັນຫ້າ ບໍ່ໄດ້ຝັນດີບໍ່ຊັ້ນບັດນີ້? ຫຶ ໄປນອນຄືນແລກ ເປັນຈັ່ງໃດນ້ອງມະລິ? ຮະ? ກໍນອນຫຼັບຢູ່. ນອນຫຼັບຢູ່ບໍ່? ບໍ່ໄດ້ມີຄົນໄປເຄາະໄປຫຍັງບໍ່ຊະ? ບໍ່. ເຮີ້ຍ ອ້າຍວ່າບໍ່ເຫຼືອດອກ. ບໍ່ມີ. ເອີ ມີແຕ່ຜູ້ສາວໄປນອນ. ອ້າຍວ່າຊ່ອງຊິມີສຽງດັງປອກປອກແປກແລ້ວ. ຈັກຄົນໄປນອນ? ສາມ. ເອີ ເຈົ້າກໍໄປບໍ່? ເອີ ໝູ່ກັນເນາະ. ຄົນຈີນບໍ່ຫັ້ນກໍແມ່ນ. ແລ້ວບໍ່ແມ່ນຄົນຈີນ. ບໍ່ແມ່ນຄົນຈີນບໍ່? ໂດຍ. ໂພດໂພຄົນຊ້າງຈົນດອນນີ້ວ່າເນາະ. ຄືເຫັນເວົ້າກັບບ່າວຫວຽດ ເອົາ ເພິ່ນມາເອົາຂອງອັນຊ່າງກະປຸກກະປອງບໍ່ວ່າ ບໍ່ແລ້ວອຸ້ມໝາລວງທ່ວງທ່ຽງປົບ ພີ່ນ້ອງເອີຍ. ໝູ່ເພິ່ນນັ້ນແຫຼະ. ເອີ ໂຕນັ້ນມັນກໍມັນ ຫຍອກໄກ່ຫຍອກຫຍັງ. ເອີ ເຈົ້າຂອງເພິ່ນກໍຄຸມໝາ ຍັງຄົບໄກ່. ໝູ່ເພິ່ນນີ້ແຫຼະ. ເອີ ໂອ້ ມີຮອດໜອງປານີ້ເນາະ. ປໍ ເບິ່ງ ຂໍອະນຸຍາດເດີເນາະ ເບິ່ງເດີຕູ້ເດີ. ແມ່ອັນຫຼານນັ້ນມັນຊື້ມາແຕ່ຕະຫຼາດ. ໂອ້ ໂຕຈັກເງິນນີ້? ອັນຖົງລະແສນ. ຖົງລະແສນ. ແມ່ນ ຕາຍຕົວໜຶ່ງຫ້າໂຕ. ເອີ ແມ່ບ່າວແວ່ນ. ຕູ້ລ້ຽງປາ ພີ່ນ້ອງເອີຍເນາະ. ມີທັງສວນໜໍ່ໝອກໜໍ່ໄມ້ຢູ່ນຳນີ້ຄົບເບິດນີ້. ຕູ້ພາເຮົາເລາະໄປເບິ່ງນັ້ນວ່າເນາະ. ໂອ້ ໄປເບິ່ງກ່ອນພີ່ນ້ອງເອີຍ. ເອີ ປໍ ຊ່ຳຄືໄປພຸ້ນກໍເອົາໄປເບິດບໍ່ຕູ້ນີ້? ເອົາໄປເບິດເລີຍ. ອໍ ໂອ້ໂຫແທ້ ເອົາໃສວ່າບໍ່ມີລົດຈັກ ຄືເບິ່ງຫຼາຍຄັນໜຶ່ງ ລົດໄຖນີ້ ໂອ້ ມັນເພບໍ່? ມັນເພ ມັນຮ້າງ ໂອ້ ແມ່ນ ຈັກແຕກໝຸ່ນພຸ້ນລະ ບໍ່ ເຂົ້າພຸ້ນກໍຢ່າ ຢູ່ແຖວນີ້ແລ້ວ ນີ້ ມີທໍ່ມີຫຍັງເຄື່ອງ ເຈົ້າຊິເອົາໄປເບິດເລີຍທໍ່ແທ້ນີ້ ເອົາໄປນີ້ແຫຼະ ປາ ເອົາໄປແລ້ວເຮົາຊິລ້ຽງປາລ້ຽງກົບ ຄືຕ້ອງໄດ້ມ້າງໃໝ່ເບິດເລີຍເນາະ ແມ່ນແຫຼະ ຫ້ອງນ້ຳຫ້ອງໃນເຂົ້າໃສຕູ້ນີ້ ອັນໃດ? ບັດເວລາເຈັບທ້ອງເຂົ້າຫ້ອງນ້ຳເຂົ້າໃສມີ ຫ້ອງນ້ຳພຸ້ນແຫຼະ ໂອ້ ທາງພຸ້ນມີຢູ່ ເອົາ ບໍ່ໄປກໍໄດ້ແລ້ວ ນີ້ເດ້ ໂອ້ ມີຫ້ອງນ້ຳ ນີ້ ບ່າວບຸນຫັ້ນແຫຼະ ສະແດງວ່າໄດ້ມ້າງໄດ້ຮື້ໄປເບິດພີ່ນ້ອງເນາະ ແມ່ນແຫຼະ ບ່າວຕ້າວ່າມີຢູ່ໝ່ອງທິດໜຶ່ງ ຈັ່ງຊິເບິດໄດ້ ແມ່ນແຫຼະ ໄລ່ໂລດໄປ ແຕ່ສະເພາະໄມ້ແລ້ວນີ້ກໍເບິດມື້ແລ້ວ ຊິໄປເກັບພວກໄມ້ແລ້ວນີ້ ມາຫຍັງຊະນຳມື້ນີ້ນະ ມາຫຍັງຊະນຳມື້ນີ້ຫະ ໂອ້ ເອົາໄວ້ຂາຍບໍ່? ບໍ່ ກິນຄັດເລືອກ ຕົວໃດມັນໃຊ້ໄດ້ກໍເອົາໄວ້ໃຊ້ ໂອ້ ຍັງໃຊ້ໄດ້ຢູ່ບໍ່ນີ້? ແມ່ນແຫຼະ ໂອ້ ຍັງບໍ່ທັນໄດ້ເລືອກ ນີ້ ໂອ້ ນີ້ເດ້ ເກີບນີ້ນະ ຕົວນີ້ກໍເອົາໄວ້ ເນາະ ຕຶບ ຮຽບຮ້ອຍ ໂອ້ ເຂົາກິນຍັງໃໝ່ໆຢູ່ພີ່ນ້ອງ ມີຄົບຊຸດອີ່ຫຼີພີ່ນ້ອງເນາະ ໂອ້ ຈະລີດຜົມກໍມີນີ້ ສະສົມຂອງເກົ່າ ຈັກວ່າຈັກມັນຕາຍມັນຍັງ ວ່າແລ້ວນີ້ ມັນຕາຍເຮົາກໍໄດ້ສາຍມັນ ເນາະ ຕ້ອງແບບນັກສະສົມຄືນ້ອງມາລີເວົ້ານີ້ ນີ້ ຮ້ອຍນີ້ ຄົນເຖົ້ານີ້ມັນຍັງກໍມີແຕ່ເສຍດາຍເນາະ ໂອ້ ບໍ່ຫຍັງກໍບໍ່ໄດ້ ທຳມະທຳໂມຫຼາຍ ຄົນເຖົ້າມັນມີແຕ່ແພງຮັກສາ ສົມວ່າຄົນເຖົ້າອີ່ຫຼີ ບໍ່ສັງກໍແພງເບິດ ເກັບເອົາເບິດຫຍັງກັນນີ້ ອ້າຍ ດີແຕ່ບໍ່ເກັບເອົາແມ່ຕູ້ເພີ່ມເນາະ ແມ່ຕູ້ຍອມ ແມ່ຕູ້ລາວວ່າຜູ້ດຽວກໍບໍ່ໄຫວ ນັ່ງກ່ອນພີ່ນ້ອງເອີຍເນາະ ເລາະເລີຍ ນ້ອງມະລິມາພີ້ນະ ນ້ອງມະລິ ມານັ່ງນຳກັນພີ້ນະ ຜູ້ນັ້ນເດ້ຊະ ບໍ່ມານັ່ງນຳກັນບໍ່ ໂຕະມັນມີພໍຢູ່ກະ ນັ່ງຢູ່ຫັ້ນກໍໄດ້ ຢ່າ ມື້ໜ້າລົດເພແຖວກາງທາງ ອ້າຍຊິບໍ່ຊ່ອຍ ອ້າຍບໍ່ຈື່ ຊື່ຈັ່ງໃດເກາະ? ຊື່ຫຍັງ? ນ້ອງມຸກດາ ຮູ້ຢູ່ບໍ່ຊື່ອ້າຍນີ້? ຮະ? ເວົ້າຢູ່ ຊື່ຫຍັງເອົາ? ແລ້ວ ຊື່ຕ້າເນາະ ນັ້ນນ້ອງແວວຕາ ນ້ອງສາວນັ້ນ ຈັກໜ່ອຍຊິວ່າຜູ້ໃດມານຳວ່າຊັ້ນເນາະ ນ້ອງສາວ ເຈົ້າ ນ້ອງສາວເຈົ້າບໍ? ແມ່ນໆ ນ້ອງສາວ ນີ້ແຫຼະ ສອນໃຫ້ນ້ອງມະລິຟັງ ກໍບໍ່ຄືປານໃດດອກ ຄົນລະແມ່ ແຕ່ວ່າພໍ່ຂອງບ່າວຕ້າເປັນອ້າຍເນາະ ຄືບໍ່? ຄືຄັກ ອັນກໍຍັງບໍ່ໄດ້ມີຄອບມີຄົວດອກນັ້ນກໍໄດ້ ເບິ່ງຫາຊິນີ້ໄປ ຜູ້ໃດມີຄອບມີຄົວຕອນນີ້ນີ້ ອຸກໃຈນຳຄຳແມ່ນບໍ່ຕູ້ເນາະ? ລຸ້ນເຈົ້າຂະດອງເທົ່າໃດຕູ້? ໂອ້ຍ ໃສ່ຕົວໜຶ່ງບໍ່ຈັກ ງົວກັບອັນນັ້ນ ງົວແລ້ວ ງົວເນາະ ງົວຕາຍງົວເປັນ ແລ້ວກໍຍັງອັນ ໂອ້ຍ 2-3 ໝື່ນກີບນະ 2-3 ໝື່ນກີບ ໂອ້ ແຕ່ວ່າພໍ່ຕູ້ລາວຍັງໄດ້ແພງກວ່າທາງບ້ານນີ້ເນາະ ວຽງຈັນ ເຖົ້າແມ່ນັ້ນໄດ້ 20 ກວ່າພັນນີ້ແຫຼະ ຄົນຄາວຕະກີ້ນັ້ນ ຜູ້ລະ 500 ຜູ້ລະ 1000 2000 ນີ້ລະ ເງິນວຽງຈັນ ຖ້າຄືເປັນຍຸກນີ້ນີ້ ຢ້ານປ້າດ ພັນເຈັດ ເອີຍ ຄັບ ອັນເລີຍ 70 ລ້ານເນາະ ບໍ່ ແມ່ນຫຍັງ ເວົ້າໂທລະສັບບໍ່? ຖ້າຄືອັນວ່າຂະດອງ 10-20 ພັນຄືຕະກີ້ນະ ເຮົາວ່າຢ້ານຄົນຄູ່ມື້ນີ້ນະ ມີຢູ່ໝຸ່ງ 100 ເມຍໂຕເອີຍ ເນາະ ໂພດໂພ ອ້າຍບໍ່? ອ້າຍຂອງນ້ອງມະລິບໍ່? ບໍ່ ນ້າບ່າວ. ເອົາ ນ້າບ່າວ. ນ້ອງມະລິເພິ່ນໄປນອນກັບເອື້ອຍພີ່ນ້ອງເນາະ ຢູ່ພຸ້ນ. ໄປໄດ້ຈັກມື້ລະ? ຫຼານໄປນອນ. ມື້ນີ້ເດ້ບໍ່ໄດ້ໄປບໍ່? ວ່າແລ້ວພີ່ນ້ອງເນາະ ມັນເປັນທີ່ເປັນທາງຫັ້ນແຫຼະ ຄືພໍ່ຕູ້ເວົ້າແຫຼະ ເຮົາໄປຢູ່ກໍເພິ່ນຊິວ່າຫຍັງເນາະ. ລື່ນກັນຢູ່ຕິກັບນາຍບ້ານພຸ້ນກໍໄດ້. ບໍ່ ບໍ່ ບໍ່ລື່ນ ບໍ່ ແຕ່ວ່າ ແຕ່ວ່າເຮົາເວົ້າໄດ້ຢູ່ເນາະ. ມາຄິດຢູ່ ແຕ່ວ່າມັນບໍ່ທັນໄດ້ພ້ອມ. ມັນບໍ່ທັນໄດ້ພ້ອມວ່າຊິໄປຢູ່ແບບຈິງຈັງເນາະ. ເພິ່ນຊິບອກເຮົາກໍບໍ່ໄດ້ ມັນບໍ່ພ້ອມ. ໝາຍຄວາມວ່າຄັນມັນພ້ອມແລ້ວນີ້ ແນ່ນອນເຮົາຕ້ອງໄປຢູ່ແລ້ວ. ຄື ເຫັນນີ້ແຫຼະ ເຮືອນຊານກັບເຄື່ອງຂອງວ່າຊັ້ນຊະ. ຢ່າງຫຼາຍເພິ່ນ ຈະແມ່ນໄປອີ່ຫຼີກໍ ແລ້ວເວົ້າຄົນນັກສະສົມຄືພໍ່ຕູ້ແລ້ວນີ້ ເສຍດາຍເຮົາຕົ້ນໄມ້ພຸ້ນແຫຼະພີ່ນ້ອງ ຕົ້ນອອກມີກໍໃຫຍ່ແຫຼະເນາະ ຕົ້ນໄມ້ຕົ້ນຕອກເນາະ. ອັນນີ້ກໍຊິຕອນເອົາແລ້ວ ຊິດາຍໃຫຍ່ເບິດເດ້. ໃຊ່ ອັນນີ້ນະ ໝາກໃຫຍ່ບໍ່? ເຈົ້າຕອນເປັນຢູ່ບໍ່? ຈັ່ງວ່າເຄີຍຕອນ ເຮັດຕອນກິນນະບໍ່? ຕອນກິນ ກໍມີແຕ່ເຮົາອັນນັ້ນທີ່ເຮົາ ບໍ່ ມັນມີນ້ຳຢາ ມັນມີນ້ຳຢາ ແລ້ວກໍມີສະກອດຂຽນຢູ່. ຄືສົມມຸດວ່າ ນີ້ໆ ເບິ່ງ ບໍ່ຮ້າຍບໍ່? ສາທິດເບິ່ງໜ້ອຍໜຶ່ງນີ້. ບໍ່ ເບິ່ງເດີ ຫົວເດີເນາະ. ນີ້ນະຕູ້ ສົມມຸດວ່າ ເຫັນ ນີ້ບາງຄົນນີ້ເຂົາເຈົ້າຊິເອົາມີດສຽນແຈັດຂຶ້ນນີ້ ສຽນຂຶ້ນປະມານແບບນີ້ ເອົາໃຫ້ມັນຫັກໃຫ້ເຕື່ອຍ ແຕ່ວ່າບໍ່ໃຫ້ມັນຂາດ. ແລ້ວເຂົາເຈົ້າກໍຊິເອົາອັນວ່າ ອັນໝາກ ອັນສັງ ອັນ ຫຍ້ວງຜອງພ້າວອັນນັ້ນ ມາຫົ່ມເລີຍນີ້ ມາຫົ່ມຂອດໄປເລີຍ ມາຫໍ່ ມາຫໍ່ ແລ້ວຮາກມັນອອກ ເຂົາຈັ່ງຄ່ອຍຕັດນີ້. ບາງຄົນກໍຂູດພີ່ນ້ອງເນາະ ບາງຄົນກໍຂູດ ແຕ່ວ່າຖ້າຄັກອີ່ຫຼີນັ້ນ ເຂົາເອົາອັນເບ້ຍອັນຕົ້ນສີດາອັນລ້ານເຮົານີ້ ເອົາເບ້ຍຕົ້ນສີດາລ້ານເຮົານີ້ ກໍເອົາກິ່ງຕົວນີ້ໄປສຽບໃສ່ກໍໄດ້ຄືກັນ. ໂອ້ ມັນພັດບໍ່ທັນມີຫຍັງສວນເຮົາ ແຕ່ວ່າຊິຫໍ່ລອງເບິ່ງ ມັນຍັງໂລ່ງຢູ່ເນາະ. ບໍ່ໄດ້ເຄີຍເຮັດອັນນີ້ເລີຍ ເຮັດແຕ່ຕົ້ນໄມ້. ຕົ້ນສົນ ຕະກີ້ຕົ້ນສົນມັນກໍບໍ່ໃຫຍ່ ແຕ່ວ່າຂ້ອຍຫໍ່ ຫໍ່ເບິ່ງມັນກໍອອກຮາກ. ອັນນີ້ກໍຂູດແລ້ວກໍອັນນັ້ນ ໝາກມ່ວງຫົກລ້ອມ. ນີ້ລະປູກຕົ້ນໄມ້ຈັ່ງເພາະຈັ່ງໄຜ່ພີ່ນ້ອງເນາະ ຜູ້ນັ້ນກໍເຕັມຢູ່. ມະຂາມກໍມະຂາມຫວານຊັ້ນ. ຂາມຫວານ. ອັນນີ້ຕົ້ນຫຍັງ? ຕົ້ນດອກກຸຫຼາບບໍ່? ບໍ່ ບໍ່ ຕົ້ນທຳມະດາ ຕົ້ນທຳມະດາ ຕົ້ນໃບດ່າງ ໃບ ກໍດຽວຕົ້ນດອກກຸຫຼາບ. ລະວັງເດ້ ໃກ້ຊິຮອດ 14 ກຸມພາກໍມາໂຈມເອົາເດ້ ໃບດ່າງ ເນາະ. ເອົາມາ ນີ້ກໍໄດ້ເນາະ ນັ່ງ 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 ນີ້ແຫຼະ. ກໍດຽວວ່າເບິ່ງວ່າ ລົງໄປຖາມພໍ່ຕູ້ເພິ່ນກ່ອນ ຢ້ານວ່າເພິ່ນພ້ອມຊິໄປແລ້ວບໍ່ເນາະ. ພ້ອມຊິໄປແລ້ວກໍຈັ່ງຊິໄດ້ ແຕ່ວ່າຕອນນີ້ຍັງບໍ່ທັນພ້ອມເນາະ. ແມ່ນ ຍັງບໍ່ທັນພ້ອມ. ແມ່ນແຫຼະ ຢູ່ພຸ້ນກໍບໍ່ມີໄຟ ບໍ່ມີຫ້ອງນ້ຳ. ບັດຢູ່ນີ້ແລ້ວບັດເຄີຍຢູ່ແຫຼະ ມັນລົງໂຕແລ້ວເນາະ. ບາດນີ້ເພິ່ນມີຫ້ອງນ້ຳ ແຕ່ວ່າເຮົາໃຊ້ໂຊລາເຊວເອົາໄຟ. ແຕ່ວ່າກໍຍັງມີຫ້ອງນ້ຳໃຫ້ໄດ້ໃຊ້ເນາະ ຢູ່ທີ່ ແມ່ນແຫຼະ. ໂອ້ ຊິແລ່ນໄປໄດ້ເນາະ ມີແຕ່ໜາວບໍ່ຈັບແລ້ວເນາະ ແຖວນັ້ນນະ. ຄືທາງພໍ່ຕູ້ລາວນີ້ ຖ້າມີຫ້ອງນ້ຳກໍຄືວ່າໂອເຄຢູ່ ກໍໄດ້ໄປຢູ່ພຸ້ນ. ມັນກໍແມ່ນຄວາມລາວໃດ ຢູ່ຫັ້ນນະ ມັນແປນເບິດແຫຼະເນາະ ມັນເປັນໝູ່ບ້ານເບິດແຫຼະ ຈັກຊິແລ່ນໄປໃດ ມີແຕ່ສວນອ້ອຍສວນມັນ ພີ່ນ້ອງເອີຍ. ໄດ້ຈັກ ເຮືອນໝູ່ກໍບໍ່ໄດ້ແລ້ວເນາະ ຕະຫຼອດເນາະ. ມັນກໍຍາກໄດ໋ ຂອງນີ້ເນາະ. ວ່າຊິເຮັດອັນນັ້ນອີ່ຫຼີນີ້ ທໍ່ກໍສີ່ທ່ອນນະພີ່ນ້ອງເນາະ ເຮັດສີ່ທ່ອນໄດ້ຢູ່. ຂ້າງລະສອງໄດ້ຢູ່ ມັນເປັນດິນແບບວ່າຊຶມໄວຢູ່ທາງນັ້ນນະ. ແລ້ວກໍເສົານີ້ບໍ່ຈຳເປັນໃຊ້ກໍໄດ້ ເຮົາເຮັດຫ້ອງນ້ອຍນະ. ເສົາເຮົາກໍ່ບລັອກຂັດເອົາ ສຽບເຫຼັກເອົາ ໄດ້ຢູ່. ເຮັດແນວໃດກໍໄດ້ດອກຫ້ອງນ້ຳ. ສຳຄັນ ຈາກປະສົບການທີ່ເຄີຍອັນຮັບມາເຮັດໃຫ້ເພິ່ນນີ້ ເຮືອນນ້ອງສຸດໃຈກໍ ຫ້ວຍ ເກືອບ 30,000 ເດ້ເນາະ ນ້ອງແວວຕາເນາະ. ແພງຢູ່ເດ້ ແພງພໍສົມຄວນເນາະ. ເພາະວ່າບລັອກອີ່ຫຍັງມັນກໍແພງ. ແມ່ນ. ຫຍັງ ແຕ່ວ່າເຮົາຂຸດເອງກະຊິອີກລາຄາໜຶ່ງຢູ່. ໄຄດອກຢູ່ຫັ້ນມັນດິນຊາຍຢູ່. ກະພື້ນນ້ອງມະລິກະບໍ່ເຄີຍຂຸດຈົກ ໂອ້ຍເນາະ. ບັດມື້ໄປຂຸດຊ່ອຍກັນເດີນ້ອງເດີ ຊ່ອຍເດີ. ຕ້ອງມື້ເສົາອາທິດເນາະ. ເຮືອນເຈົ້າຢູ່ໃສນາງ? ຂາຍເຄື່ອງພ້ອມບໍ່? ຢ້ານວ່າຂາຍເຄື່ອງຂາຍຂອງ ແນວຢູ່ແນວກິນເນາະ. ມີແຕ່ລ້ຽງງົວຊ່ອຍພໍ່ເຖົ້າ. ເອົາ ທາງນີ້ກໍມີລ້ຽງງົວອີກບໍ່ນີ້? ງົວພັນ. ດຽວນີ້ກໍບໍ່ໄດ້ລ້ຽງ. ນ້ອງຜູ້ນ້ອຍລ້ຽງ. ລ້ຽງງົວຈົນໃຫຍ່ແລ້ວ ສອງເອື້ອຍນ້ອງ. ວ່າທາງນີ້ກໍມີໄຮ່ມີນາ ມີລ້ຽງງົວລ້ຽງຫຍັງເນາະ. ມີລ້ຽງງົວ. 20 ກວ່າໂຕງົວລາວ. ພໍ່ຕາ ແຕ່ຍັງນ້ອຍແມ່ໃຫ້ໄປຮ່ຳໄປຮຽນ ກໍໄປລ້ຽງງົວລ້ຽງງົວ ຍິງກະປອກກະປອມ ບໍ່ໄດ້ຮ່ຳບໍ່ໄດ້ຮຽນນຳໝູ່ພີ່ນ້ອງເອີຍເນາະ. ສະບາຍ. ບ້ານເຈົ້າດຽວນີ້ກໍຫາຢູ່ຫາກິນຍາກແລ້ວ ມັນບ້ານໃຫຍ່ເນາະ. ມັນເລີ່ມມາແປນຂຶ້ນແລ້ວ. ແຕ່ກີ້ ໂອ້ຍ ຮົກ ແຕ່ກີ້ ຮົກ. ເຄີຍໄປຢູ່ບໍ່ຕຸ? ບໍ່ ບໍ່ເຄີຍໄປ. ແຕ່ວ່າຖາມເຈົ້າຄືວ່າ ແຕ່ວ່າຢ້ານເຂົາ ຢ້ານເຂົາບໍ່ແຊນ ເຈົ້າວ່າໃຫຍ່ບໍ່ ຫຼືນ້ອຍບ້ານ? ໂອ້ຍ ຫຼັກພັນພຸ້ນແລ້ວ. ເຈົ້າວ່າ ໂອ້ ຫຼັກພັນ ໂອ້ ມັນໃຫຍ່. ຜູ້ທີ່ເຂົ້າສຳມະໂນຄົວຕົວເລກອີ່ຫຼີນີ້ ຫ້ວຍ ໄດ້ຍິນເພິ່ນວ່າ 500-600 ພຸ້ນໃດ໋ ອັນບ້ານໂຄກໃຫຍ່ນີ້. ໂອ້ ຫຼາຍ. ບັດນີ້ອອກບ້ານໃໝ່ເຮືອນງາມນຳ ແຕ່ລະຄົນເອີຍເນາະ ແລ້ວກໍແປັບໄປ ກີ້ ບ້ານເບົາລີກັບບ້ານເຈົ້ານີ້ ຄົນລະພາກຫ້ວຍ. ຄົນລະພາກຫ້ວຍ. ແມ່ນ ຄົນລະພາກຫ້ວຍ. ກໍບອກ ວ່າອັນ ຊື່ບ້ານ ບ້ານດຽວ ໂຄກນັ້ນ ມັນມີໂຄກໃຫຍ່ກັບໂຄກນ້ອຍ. ຮະ? ໂອ້ ໂຄກໃຫຍ່ກັບໂຄກນ້ອຍ. ແມ່ນ ໂຄກໃຫຍ່ໂຄກນ້ອຍ. ຖ້າວ່າ ຖ້າເອີ້ນແບບເຕັມນາມ ແບບຄືນຳປ້າຍນະ ໂຄກໃຫຍ່ກັບໂຄກປ່າຫວາຍ. ໂອ້. ໂຄກປ່າຫວາຍ. ບ້ານໃກ້ກັນ ຕິດກັນ ຄົນລະພາກຫ້ວຍ. ມີສຸຄົນສຸບ້ານໃຫຍ່ເນາະ. ແມ່ນ ໃຫຍ່ ແຕ່ວ່າບ້ານເຂົາເບົາລີໃຫຍ່ກວ່າ. ໂອ້. ໃຫຍ່ ບ້ານເຂົາເບົາລີ. ບ້ານໃຫຍ່ແລ້ວມັນຫາກິນຍາກແລ້ວ. ແມ່ນ ຫາກິນຍາກຢູ່ເນາະ. ຄືກັນກັບຢູ່ພີ້ແຫຼະ ມັນມີແຕ່ຕົວເມືອງພີ່ນ້ອງເນາະ. ຖ້າວ່າເຮົາບໍ່ຫາເງິນ ບໍ່ຫາຄຳ ແບບບໍ່ຫາແບບຊື້ກິນນີ້ ບໍ່ມີໄດ໋ ຊິໄປຫາຂຸດກົບຂຸດຂຽດເນາະ. ມັນ ມັນບໍ່ມີບ່ອນຂຸດ. ນ້ຳກະເງິນພີ່ນ້ອງເນາະ ໄດ້ຢູ່ໄດ້ກິນແຕ່ລະຄາບ. ກໍຍັງວ່າ ໂອ້ ເກັ່ງເດ້ ຄົນທາງນີ້ບໍ່ໄດ້ເຮັດນາ ແຕ່ວ່າມີເຂົ້າມີນ້ຳແບບໄດ້ກິນແບບ ໂອ້ຍເນາະ. ມັນກໍຕໍ່ສູ້ຊີວິດໄປ ມັນ ຍອມຮັບວ່າຄົນໃນເມືອງນີ້ກໍແຮງເກັ່ງ. ແມ່ຄ້າຊາວຂາຍ ຖ້າຝົນຕົກຝົນລິນນີ້ກໍເນາະ ລຳບາກ. ໂອ້ ມັນຕ້ອງດູໃດ໋. ຖ້າບໍ່ຫາເງິນນີ້ແມ່ນຈົບໂລດເນາະ. ໂອ້ຍ ຫາເງິນກໍບໍ່ໄດ້ເດ້ ນອນຢູ່ເຮືອນກໍເສຍໄດ້ເງິນ. ເສຍຄ່າປ້ອງກັນ ເສຍຄ່າຄ້ຳເຂົ້າ ນັ້ນນະ ໂນ່ນນີ້ນັ້ນເນາະ. ເຈົ້າບໍ່ມີເງິນມັນກໍຢູ່ບໍ່ໄດ້. ນີ້ແຫຼະຈັ່ງວ່າດີ້ນລົນຫາເນາະ. ນັ້ນ ຈັ່ງວ່າຄືຂ້ອຍນີ້ ໂອ້ຍ ຈະອຸກແຫຼະ ເວົ້ານຳຫຼານກໍຍັງນິໄສເດັກນ້ອຍຢູ່. ກໍບໍ່ໄດ້ນິໄສເດັກນ້ອຍແຫຼະ ນ້ອງເພິ່ນກໍຍັງບໍ່ເຕັມໂສດປານໃດ. ກຳລັງຄວາມຢາກຫຼິ້ນຢາກກິນ ກຳລັງເອົາໄວຜູ້ສາວຂຶ້ນໃໝ່ເຮີ້ຍ ແມ່ນບໍ່ນ້ອງ? ຂຶ້ນໃໝ່ມັນກໍສຳຄັນ ຢາກໄດ້ເງິນໄດ້ເນາະ. ເນາະ ຢາກໃຫ້ຫຼານໄປຫາເງິນບໍ່? ເອົາ ຢາກໃຫ້ໄປບໍ່ຫາເງິນ? ຢາກໃຫ້ເຮັດການແລ້ວ ບໍ່ຢາກໃຫ້ຢູ່ ຢາກໃຫ້ເຮັດງານຫຍັງ? ເອົາ ເຮັດຫຍັງກໍເຮັດແຫຼະ ລ້າງຖ້ວຍລ້າງບ່ວງ ຄືເຮັດຂາຍຫຍັງໄດ້ ໄປ. ນ້ອງມະລິ 14 ບໍ່ ເຈົ້າເວົ້າເນາະ? 15 ປີ 15 ດຽວນີ້ເດືອນເທົ່າໃດ? ເດືອນ 3 ເດືອນ 2 ກໍຊ່ຳກັນເນາະ ກັບນ້ອງບ່າວຫວຽດເນາະ ຄືກັນຊ່ຳນະ ໜ້າກະ ເຈົ້າວ່າບໍ່? ເອົ້າ ສະໄຕລ໌ດຽວກັນນີ້ນີ້ນະ. ໂອ້ຍ ມື້ໜ້າບໍ່ໄດ້ເອົາລົງມານຳເນາະ. ເອົາໃຫ້ເພິ່ນເບິ່ງແດ່ ນ້ອງບ່າວຫວຽດ ຄືກັນແຫຼະ ບໍ່ເທົ່າເບິ່ງໄປມາ ຫາກລາວສັງເກດນ້ອງມະລິມື້ນີ້ ພີ່ນ້ອງເອີຍ ເນາະ. ມີຄົນຄືຢູ່ຊັ້ນ ຜູ້ນັ້ນຄືກັບໃຜເດ້ ຊັ້ນເນາະ. ກໍຈອດຢູ່ພຸ້ນນະ ຜູ້ນັ້ນກໍ 14 ບໍ່? 14 15 ນ້ອງແວວຕານີ້ເຖົ້າແລ້ວ ນ້ອງແວວຕາ 20 ກວ່າປີແລ້ວ ແຕ່ວ່າ ນີ້ ສາວເຈົ້ານີ້ ໂອ້ 22 ບໍ່? 22 ເຈົ້າວ່າເຮົາຈັກປີຕຸ? ກໍຊິມີໄດ້ 24. ເອີ ຄືໜຸ່ມແທ້ວ່າ 24. 24 25. ຍັງໜຸ່ມຢູ່. ເອີ ເນາະ ເບິ່ງມັນຫົວບໍ່ໄດ້ຍິ້ມເລີຍ ຍິ້ມນະ. ເອີ ທຳນອງນັ້ນພຸ້ນແຫຼະຕູ້ 28 27 28 ແລ້ວ ເຖົ້າແລ້ວ. ໂອ້ ແລ້ວ ບໍ່ມີເຖົ້າແລ້ວ ເຖົ້າ ໜຸ່ມແຫຼະ. ເອີ ຍັງໜຸ່ມຢູ່ເນາະ. ເອີ ບໍ່ມີຫຍັງດອກພີ່ນ້ອງເນາະ ມາແວະຫຼິ້ນຊື່ໆດອກມື້ນີ້ນະ. ບ່າວຫວຽດວ່າໄດ້ໂທບອກນ້ອງມະລິເພິ່ນແລ້ວ ບໍ່ໄປບໍ່ໄດ້ເດ້ ຢ້ານເພິ່ນຮ້າຍວ່າຊັ້ນເນາະ. ໂອ້ຍ ນ້ອງມະລິຊິຮ້າຍ ລາວແມ່ນຊິສູປະ ເວົ້າ ເຫັນບໍ່ນ້ອງມະລິ? ເຫັນບໍ່ ລາວເວົ້າປະມານສາມສີ່ຄວາມໜຶ່ງ. ໂອ້ຍ ຖ້າບໍ່ຖາມດີລໍບໍ່ໄດ້ປາກເດີຍ. ເອີ ຄົນງາມຢູ່ ຍັງບໍ່ທັນໄດ້ຄອບຄົວອີກເນາະ. ເຮົາວ່າບໍ່ໄດ້ ບໍ່ງາມ ເຮົາວ່າຢາກງາມໄດ້ແລ້ວ. ຄົນງາມໄດ້ແລ້ວ ຄົນບໍ່ງາມໄດ້ບໍ່ໄດ້ນີ້ເນາະ. ເພິ່ນວ່າ ຄຳນີ້ກໍ ບໍ່ ກັບເຮົາຢ້ານ ຈັກວ່າເຂົາຢ້ານ ເຂົາຢ້ານລາຄາຄຳຈັກຄູ່ມື້ນີ້ເນາະ. ເອີ ຄູ່ມື້ຈະພໍແລ້ວ ເຂົາເຈົ້ານານໄດ້ຜົວ ຄູ່ມື້ລາຄາຄຳມັນໂຫ ບາດໜຶ່ງເທົ່າໃດແລ້ວດຽວນີ້? ໂອ້ ມັນບໍ່ແມ່ນ 70,000 ກວ່າ. ເອີ 70,000 ກວ່າ ຂຶ້ນຊ່ຳທີ່ຊັງເລີຍ. ລຸ້ນຊ່ຳໜຶ່ງກໍຊ່ຳໜຶ່ງ ພີ່ນ້ອງເນາະ. ລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນຫຼອດ ບັດນີ້ແຮງເວີຍ. ບໍ່ເວົ້າເລີຍ ຢ້ານໝັ້ນກັນ. ໂອ້ ຢ້ານເພັດຢ້ານພອຍຢູ່ ບາດບໍ່ເວົ້າເລື່ອງຄຳຈັກບາດ. ມັນກ່ຽວແກ່ກັບຕ່າງປະເທດ ມັນເກາະກັນຢູ່. ເຈົ້າເກາະຂ້ອຍ ຂ້ອຍເກາະເຈົ້າ ລະຊິເຮັດເສິກເຮັດຫຍັງລະ ມັນກໍຕື່ນເຕັ້ນ ມັນກໍມາຊື້ ເນາະ. ແຕ່ລຸ້ນແມ່ຕູ້ນີ້ ຫ້ວຍ ສະບາຍ. ແຕ່ວ່າໄດ້ແມ່ຕູ້ລາວກໍແພງຄືກັນ ງົວສອງໂຕພຸ້ນ ແມ່ຕູ້ເນາະ. ຈະເພິ່ນ ບັດພໍ່ຕູ້ເປັນຄົນສະຫວັນເນາະ. ເຈົ້າຄົນສະຫວັນບໍ່ເຈົ້າ? ເອີ ຜູ້ນັ້ນຄົນອັນບ້ານອັນປາກເຊບໍ່? ທາງອັນນັ້ນ ທາງດົງບູນ ດົງກະສິນ. ເອີ ໜອງບົກ ເຫັນມາພົບມາເຈີກັນຢູ່ພີ້. ເຊບັ້ງໄຟ ບັດເກີດຢູ່ເຊບັ້ງໄຟໄດ້ເຈັດມື້ແລ້ວ ພໍ່ແມ່ເອົາມາຢູ່. ເປັນຄົນໃນເມືອງເລີຍ. ຢູ່ພີ້ກໍດີຢູ່ພີ່ນ້ອງເນາະ. ຄວາມຈະເລີນມັນກໍເຂົ້າມາຮອດມາເຖິງໄວ. ໄດ້ທ່ຽວທາງງາມແດ່. ຄືບ້ານບ່າວຕ້າ ໂອ້ຍເນາະ ຕົກແລ້ງມານີ້ກໍ ໂອ້ຍ ໂອ້ ຫົວຄິດຫົວຂວບໄປແລ້ວ. ແບບວ່າ ຝົນກໍລົດທາງຂີ້ຕົມ ມັນຍັງທາງແດງຢູ່. ໂອ້ຍ ນີ້ ບໍ່ ດິນວ່າຊີ້ ມັນກໍຊືດຄືກັນບໍ່? ເຮົາວ່າຊ່ອງມັນຊິອົມນ້ຳ ບໍ່ຊ່ອງຊິອົມນ້ຳ ໃຫ້ເປັນດິນຊາຍດິນດົງ ແຊະຄືກັນບໍ່? ບໍ່ໄດ້ອົມປານໃດດອກ. ເພາະວ່າມັນເປັນດິນດົງເນາະ. ອັນນີ້ບ່ອນອ້າຍເພິ່ນນອນແມ່ນບໍ່ນີ້? ເອີ ຜູ້ໄປກີ້ນີ້ແຫຼະ. ເທື່ອມັນກໍມານອນ ເທື່ອກໍບໍ່ ແລ້ວແຕ່ມັນຢາກມາ. ທ່ຽວໄປທ່ຽວມາ. ຢ້ານຢ່າງໜຶ່ງບ່າວຕ້ານັ້ນ ຢ້ານແບບງູກະບາ ງູຫຍັງນະ ຊ່ອງຊິລອຍຫຍັງເຂົ້າມາຊ້ຳຕູ້ເອີຍ. ໂອ້ ບໍ່ຄ່ອຍເຫັນ. ບໍ່ຄ່ອຍບໍ່? ເອີ ບໍ່ມີ. ເຂົາບອກກະເບື້ອງຂອງເຈົ້າເບິດບໍ່ນີ້? ບໍ່ ເປັນຂອງບ່າວງອນ. ເພິ່ນຊື້ເຮືອນເກົ່າເຂົາມ້າງຢູ່ຫັ້ນ. ມ້າງມາແລ້ວມາຝາກຢູ່ນີ້. ແຕ່ມື້ຊິຂົນຫຼີກັບນ້ອງມະລິ ຫາໝູ່ມາຫຼາຍໆໂລດ. ມີຈັກຄົນໝູ່ນະ? ມີບໍ່ຫຼາຍປານໃດ ມີແຕ່ຜູ້ຍິງ. ເອີ ຮອດດົມມາແລ້ວ ຜູ້ຍິງກໍຂົນເຄື່ອງໄດ້ຢູ່. ເອີ ເນາະ ໜຶ່ງ ອັນໄດ້ແລ້ວເດ້ຄົນໜຶ່ງ ໄດ້ຄຳຕອບແລ້ວຄົນໜຶ່ງອະ. ແລ້ວກໍຍັງໄດ້ຜູ້ໄປນັ່ງເຝົ້າຄົນໂຕເນາະ. ເອີ ມາເລື້ອຍໆກ່ອນ ຫາຍ. ເອີ ເພິ່ນຍັງກົວລົດອີກ. ເຫັນວ່າຊຸກຍູ້ກັນຢູ່ເນາະ. ເອົ້າ ເຫັນລົດປຶບ ລົດປຶບ ໂອ້ ຫວຽດມາຊື້ກະເປົາກໍປົບໄປເລີຍ. ໂອ້ຍ ເອີຍເນາະ ຊິແມ່ນແຫຼະ ຊັ້ນດຽວມາເລື້ອຍ ກໍລຶ້ງເຄີຍກັນ. ຕະກີ້ນ້ອງມະລິລາວກໍແຮງກວ່ານີ້ແຫຼະ ພີ່ນ້ອງເອີຍເນາະ. ຈັກຜູ້ໃດເປັນໃຜມາແບບໃດ ລາວວ່າກໍບໍ່ລຶ້ງ. ໄປແນ່ດຽວ. ພໍ່ເພິ່ນຢູ່ເທິງ ຢູ່ແມ່ນຢູ່ໄທ ທ່ານພໍ່ນ້ອງເພິ່ນນີ້. ຈັກແລ້ວ ບໍ່ຕ່າງຫາກ ຍັງມານັບກັບຄູ່ ເຂົາອັນຢູທູບເບີ ພໍ່ເຈົ້າຢູ່ໃສ ທ່ານເພິ່ນຢູ່ ອັນນັ້ນລັດສະໝີບອກທາງລຸງເຮີ. ແຕ່ເພິ່ນຕາມລົງມານີ້. ໂດຍ. ເອີ. ເພີ່ມແລ້ວກໍເບົາຈັນແດ່ ເບົາຫຍັງ ບຸນ ບຸນບ້ານນາ. ຫຼາຍຄົນນະ ວ່າແລ້ວກໍເນາະ ລົງມາຫຼາຍຄົນຢູ່ດອກ. ເອີ ນີ້ ປ້າ ພີ່ນ້ອງເນາະ ບໍ່ຕ້າແນມເຫັນເຄື່ອງລາວນີ້ນະ. ກີ້ວ່າ ປ້າ ແກ່ແບບວ່າຢ້ານວ່າທີ່ຢູ່ທີ່ນອນຊື່ ເວົ້າຂໍອະນຸຍາດນຳເຈົ້າວ່າຫຼັກສານພະພູມນັ້ນ ລາວກໍຊິເອົາໄປເຈົ້າ. ເອົາໄປ ເອົາໄປ ໜັກເຕີບເລີຍຕູ້ເອີຍນະ ໜັກເຕີບເລີຍນະ. ຢາກໃຊ້ ຄົນລາວກໍມັກ ແມ່ນແລ້ວເດ້ ຜູ້ໃດອັນນີ້ກໍຊິເປັນຫຍັງພີ່ນ້ອງເນາະ ເພິ່ນເອີ້ນເວົ້າ ບາງຄົນກໍເຮືອນເທວະດາເນາະ ເທວະດາປົກປັກຮັກສາວ່າຊັ້ນ ອັນນີ້ຈັກນ້ອງເພິ່ນເວົ້າແນວໃດກໍ 414 ບໍ່? 424. ໂອ້ 424 ເອົາ ຊື້ເອົາລະ ຮະ? ແມ່ນເລກຫວຍ 42. ກໍຍັງຊິອັນນັ້ນຢູ່ ເລກຫວຍ ຕົວໃດຂ້ອຍຂົນໄດ້ ຂ້ອຍກໍຊິຂົນໄປນັ້ນ. ເຈົ້າຊິເອົາໄປເອງ. ລໍ້ນີ້ຍັງບໍ່ທັນໄດ້ເງິນ ຖ້າຂໍເງິນນຳຫຼານ ເຮັດລໍ້ ເຮັດລໍ້ແລ້ວກໍໄປສວນຍາມໃດແລ້ວ. ໂອ້ ເຮືອນລໍ້ເຈົ້າບໍ່ນີ້ນະ? ຊິເປັນໂຕະ ບາດນີ້ປີ້ນລົງເປັນລໍ້. ໂອ້ ເຮັດເອງບໍ່ຕູ້ນີ້? ບໍ່ ຊື້ຮ່າງເກົ່າເຂົາ ເຂົາຊິໄປຂາຍເຫຼັກເສດ ເຂົາກໍຊື້ໄວ້. ບ່າວຕ້າເຮັດເປັນຢູ່ພີ່ນ້ອງເນາະ ລໍ້ນະ ຖ້າວ່າມີງົບ ມີເງິນຊື້ເຫຼັກ ມີເງິນຊື້ຕີນໃຫ້ບ່າວຕ້າ ບ່າວຕ້າເຮັດໄດ້ຢູ່ ໂຄງຮ່າງເຮືອນເຮັດເປັນຢູ່. ມັນເວົ້າແລ້ວບ່າວຕ້າເພິ່ນເຮັດແລ້ວມັນຍາກເດ້. ບໍ່ ເບິ່ງມາແລ້ວລໍ້ນີ້ມັນກະບໍ່ນີ້ປານໃດດອກ. ໃສ່ຫູກະຕ່າຍ ແລ້ວກໍເຮັດຄັນມັນນະ. ໄດ້ ແຊ່ນ້ຳຄູ່ມື້ ມັນກໍໄດ້ແຕ່ ນ້ຳນີ້ຊື້ບໍ່? ນ້ຳຊື້ບໍ່? ໄປເອົາຢູ່ອ່າງມາເລເຊຍ. ເພິ່ນໃຫ້ຊື້ບໍ່? ບໍ່ໄດ້ຊື້. ຢ້ານວ່າແບບ ທ້າຍເດືອນ ເດືອນມາແລ້ວຈ່າຍ. ເພາະວ່າຂ້ອຍຢູ່ຕະຫຼາດໂລກ ແລ້ວຖືກເຂົາໄລ່ມາຢູ່ ໄລ່ອອກຈາກມັນຢູ່. ເອີ ແມ່ຕູ້ຄືນັ່ງໄກແທ້ນະ. ແດດບໍ່? ເວົ້າແລ້ວນະ ບໍ່ຈົມເຈັບແຂ້ວ ບໍ່ໄດ້ເຊື່ອຈັກດີ້ຄົນເຖົ້າດຽວນີ້ນະ ເປືອກນີ້ ເຊື່ອໄດ້ ແຫ້ນເນາະ. ເກືອກໄມ້ໄດ້ເດ້ ກ່ຽວແກ່ນໄມ້ໄດ້ເສີຍ. 70 ແລ້ວວ່າ 70 ກວ່າ ມັນກໍຊິປະມານນັ້ນແຫຼະ ເຖົ້າແລ້ວ 79. ໂອ້ຍ 81. ໄດ້ບໍ່ວຽກຂະໜົມລົດນະ ຂອງຂ້ອຍນະ ເອົາມາໃຫ້ນ້ອງເພິ່ນອີກແດ່ນະ ພໍເບັງຂຶ້ນເບັງຂຶ້ນແດ່. ໂອ້ຍ ໝູ່ຄູ່ມາຫຼິ້ນນຳກໍປານກັນກິນແຫຼະ. ໝູ່ຫຼິ້ນ ຜູ້ລະກ້ອນສອງກ້ອນກໍເບິດເອງວ່າໄດ້ຂະໜົມ. ບັກເລນນະບໍ່ທັນໄດ້ມາອີກ ຄັກເລີຍໝໍ. ຫຼາຍຄົນຢູ່ເນາະ ມີເດັກນ້ອຍຢູ່ບໍ່? ກໍມີແຫຼະຜູ້ໜຶ່ງ. ຫຼານ ອັນໄປນອນຢູ່ສວນນະ ກັບແມ່ມັນນະ ກັບຜູ້ນີ້ ເອື້ອຍຜູ້ນີ້. ຫຼານເລນເລາະພີ່ນ້ອງເນາະ ບໍ່ອຶດ ແຕ່ລະມື້ກໍຊຸມແຊວກັນຢູ່ນີ້ພີ່ນ້ອງເອີຍ. ແຕ່ຄືຄົນເຂດເຮົາກໍພຸ້ນແຫຼະ ຊວນກັນໄປຫາກົບຫາຂຽດພຸ້ນແລ້ວ. ນ້ອງມະລິຈັກຊິຊວນກັນໄປຫາຫຍັງ. ແກະແລ້ວບັດ ແກະນັ່ງກິນນຳກັນເລີຍບັດນີ້. ກິນແລ້ວແຫຼະ ຊິເປັນຫຍັງເນາະ ນ້ອງມະລິເນາະ. ໄມ້ ຈັງວ່າກິນຫຼາຍຈັກ ກິນຫຼາຍຢູ່ ເຫັນນ້ອງມະລິ ບໍ່ເຫັນກິນຊິດອກເນາະ. ນ້ອງນ້ອຍສັງໄປບໍ່ໄດ້ກໍນົມຂວບສອງຂວບສາມເລີຍ. ເອົາ ບໍ່ແລ້ວກັນເນາະ ຊິໄດ້ຈົບຄລິບກ່ອນພີ່ນ້ອງເອີຍເນາະ ເວລານາທີມັນຍາວແລ້ວ ມີແຕ່ພຸ້ນແຫຼະ ຖ້າຟັງສັນຍານຈາກພໍ່ຕູ້ລາວພີ່ນ້ອງເນາະ ພ້ອມມື້ໃດກໍຈັ່ງຊິລົງມາ. ມື້ນີ້ກໍມາແຕ່ບ້ານດົງໝາກແງວ ແລ້ວກໍທາງບ່າວຫວຽດໄດ້ແຊັດບອກນ້ອງລາວແລ້ວວ່າຊັ້ນ ໄປ ຈະລົງໄປຫານ້ອງລາວກ່ອນ ຊັ້ນວ່າ ແລ້ວກໍລ່ວງລົງມານີ້ເລີຍພີ່ນ້ອງເນາະ. ໂອເຄ ສາທຸເນາະ ເອົາ ສະບາຍດີເນາະ ໂດຍ ໂດຍ ສະບາຍດີເນາະ ຂໍແຕ່ໄມ້ຫັ້ນແຫຼະຕູ້ເອີຍ ຂໍແຕ່ໄມ້ຫັ້ນແຫຼະວ່າ ຖືກອີ່ດອກມື້ນີ້ນະ 1 124 4424 ລືມໃຫ້ເນາະ. 424. ຢ່າດອກ ມາແລງໃຫ້ແມ່ຕູ້ລາວຝັນໃໝ່ ເອົາຕູ້ ໄປເຫຼືອແຫຼະ. ໄປພີ່ນ້ອງເອີຍເນາະ ຈັ່ງໃດກໍຄືຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ວ້າວ ປະຕູ ຄືກັນແທ້ນີ້. ໂອ້ຍ ເອົາມາແຕ່ໃສຕູ້ນີ້? ເກັບເອົາ. ໂອ້ ບໍ່ໄດ້ຫຍອກກັນ ຄົນຄັກແທ້ເນາະ. ເອົາມາບັດຫຼານຊາຍ ໄປຕັ້ງເລີຍຢູ່ຂ້າງກະຊາຢູ່. ສົມວ່ານັກສະສົມ ນັກເກັບອີ່ຫຼີ ເກັບໄປເບິດເນາະ. ໂອ້ ເອົາ ໂອເຄຊະພີ່ນ້ອງເອີຍເນາະ ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ມາພໍ້ມາເຫັນເທື່ອແລກຄັ້ງແລກພີ່ນ້ອງເອີຍເນາະ ທີ່ເຂົ້າມາໄດ້ສຳຜັດສະຖານທີ່ເຮືອນພໍ່ຕູ້ເພິ່ນ ໄມ້ຕອກຂອກລານີ້ ຊ່າງນຳນີ້ລາວວ່າເກັບໄປເບິດລາວວ່າເນາະ ໄປໄວ້ຢູ່ເດີ່ນເຮົາພຸ້ນແຫຼະລາວວ່າ. ກໍໄມ້ກໍມັດແລ້ວນະ ມື້ນີ້ ບໍ່ ຍອມຮັບວ່າຫຼາຍອີ່ຫຼີພີ່ນ້ອງເອີຍ. ນີ້ສານນີ້ເອົາໄປເບິດແລ້ວວ່າ. ໂອ້ໂຕ ປະມານທິດໜຶ່ງພີ່ນ້ອງເອີຍ ເພື່ອຊິແກ່ເຂົ້າຂອງລາວໄປເບິດນີ້ເນາະ. ໂພດໂພອີ່ຫຼີ. ວ່າຊັ້ນນັ້ນແຫຼະພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງເດີ ບາຍບາຍ.